ພາມາທ່ຽວວັດຄວາຍແດງ ວັດຄວາຍແດງ. ຫາກໍເຄີຍມາເທື່ອແລກນີ້ ເຮົາໄປເບິ່ງບັນຍາກາດກັນເລີຍ. ວັດລາວອີກບ່ອນໜຶ່ງ ຢູ່ເຂດເມືອງຫາດຊາຍຟອງ ທີ່ຜູ້ຄົນ ແລະ ສາທາລະນະຊົນເພິ່ນມາກາບໄຫວ້ ມາທ່ອງທ່ຽວຫຼາຍ. ບັນຍາກາດໂດຍລອບກໍໂອເຄຢູ່. ເບິ່ງຈາກຜ້າແດງກະ ຖືວ່າບໍ່ແມ່ນທຳມະດາເນາະ ມີແຄນໃຫຍ່ພ້ອມ. ວັດ ເພິ່ນຊິນັບຖືອົງເວດສຸວັນ ທ້າວເວດສຸວັນ. ມີພະສິວະລີນຳ ຂໍພອນພະສິວະລີກ່ອນ. ວັດກໍບໍ່ເຖິງຂະໜາດກວ້າງ ແຕ່ກໍອຸດົມສົມບູນ ຕິດແມ່ນ້ຳຂອງ. ອັນນີ້ຂໍ້ຫ້າມເລີຍ ຫ້າມປີນຂຶ້ນອົງເວດ. ຂໍພອນຈັກໜ້ອຍ. ຕົ້ນໄມ້ຕົ້ນໃຫຍ່ໆ. ດຽວຮ່ວມທຳບຸນນຳເພິ່ນກ່ອນ. ສ້າງປະຕູໂຂງຖວາຍ, ສ້າງນ້ຳຕົກນ້ຳທຽນ, ບູຊາພະປະຈຳວັນເກີດ. ໂອ້ຍ ຄິດວ່າຫຍັງ ສີດອັນນັ້ນກາວໃສ່ລະ. ເພິ່ນກຳລັງຈະເຮັດອັນນ້ຳຕົກເພີ່ມເຕີມ. ມີບ່ອນຂໍພອນນຳອີກ. ບັນຍາກາດມື້ນີ້ມານີ້ຝົນຫາກໍເຊົາຕົກເດ້. ຂໍພອນນຳພະພຸດທະຮູບ ພະເຈົ້າອົງດຳປະທານພອນສົມປາດຖະໜາ. ເຂົ້າມາທາງໃນກໍຊິມີຕົ້ນໄມ້ຊື່ໆ ຕົ້ນໄມ້ຫຼາຍໆ ຈະເປັນຕົ້ນໄມ້ທີ່ແບບສະໄໝໂບຮານສູງໆ. ສູງແບບງົດງາມ. ເພິ່ນເຮັດຖ້ຳມາກໍຫຼາຍ. ມີພະເຈົ້າ. ບ່ອນນີ້ອາດຈະເປັນບ່ອນຍ່າງຈົງກົມ ມັນຈະຂຶ້ນໄດ້ນະ ເພິ່ນບໍ່ໄດ້ຂຽນບອກ. ມັນກຳລັງສ້າງຮູບປັ້ນຫຼາຍໆ. ງົດງາມຕາມທຳມະຊາດ. ປ່າໄມ້ຂຽວໆ ຕົ້ນໄມ້ຫຼາຍໆ. ກວ້າງເຕີບນະ ຕອນນີ້ຄິດວ່າມັນແຄບໆ ກວ້າງຢູ່. ຕົ້ນໄມ້ດຶກດຳບັນຂະໜາດ ຈົນວ່າມີອັນເຖົາວັນ ຫຼືວ່າ ຍ່າງໄປໄກ ຄືຊິບໍ່ໄດ້ຍ່າງໄປດອກ ໄກໂພດ. ຮອດແລ້ວວັດປ່າຄ້ວຍແດງ. ຂໍຈົ່ງສຳເລັດໂດຍໄວດ້ວຍເຖີດ ສຳເລັດທຸກຢ່າງ. ຍ່າງເຂົ້າໄປມີຊ້າງ ມີພະຍາຊ້າງຫັນໜ້າໃສ່ກັນ. ສະຫງົບໄປອີກແບບເດ້ ມີໃບໄມ້ຕີກັນຊີ້ນະ ຄືຊິເໝາະກັບການມາປະຕິບັດທຳໄດ້ຢ່າງດີ. ມີຊ້າງເຜືອກສອງອົງຢູ່ຫັ້ນ. ຕອນທີ່ມານີ້ປະມານຮອດນີ້ 4 ໂມງເຄິ່ງເນາະ ເລີ່ມບັນຍາກາດຄ່ຳແລ້ວ ຄ່ອຍຄ່ຳ. ມີປະຕູຢູ່ຂ້າງວັດ ລອດທ້ອງຊ້າງຈັກບາດກ່ອນ. ນີ້ສັນຍະລັກຂອງເມືອງລາວ ມີແຄນລາວ ວັດປ່າສຳໂພທິຍານ ໂພທິທຳມາລາລາມ ບ້ານຄ້ວຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນເມືອງດຽວກັບໂອນີ້ແຫຼະ ເປັນເມືອງດຽວທີ່ໂອຢູ່. ແຕ່ວ່າໂອກະຫາກໍໄດ້ເຄີຍມາເທື່ອແລກ. ຕໍ່ໄປໂອກະຊິພາທຸກຄົນມາເບິ່ງຕື່ມອີກເນາະ ເປັນປູ່ພະຍານາກ ປູ່ມຸດຈະລິນ ເພິ່ນກຳລັງສ້າງຢູ່. ມີອົງເວດເປັນອົງຄະລັກປົກປັກຮັກສາ ພິທັກອົງພະຍານາກ. ເພິ່ນເຮັດງາມອີ່ຫຼີ. ຂ້າງໃນເພິ່ນກະກຳລັງເຮັດນ້ຳຕົກ ກຳລັງເຮັດສະຖານທີ່ກໍ່ສ້າງໄປເລື້ອຍໆ ເພາະວ່າຄົນມາເຮັດບຸນກະຫຼາກຫຼາຍ ມາທົ່ວປະເທດລາວ ທັງປະເທດໄທກະມາ ທັງຄົນລາວຢູ່ຕ່າງປະເທດທົ່ວໂລກຫັ້ນແຫຼະ ເພິ່ນມາເພິ່ນຮູ້ຈັກກັນເບິດເລີຍ. ເພາະວ່າຊຸມື້ນີ້ເນາະ ການເຮັດບຸນເຮັດກຸສົນ ເພິ່ນກະຊິເຫັນທາງໂຊຊຽວ ມາຂໍພອນ ມາຂໍພອນ ຂໍໃຫ້ສຳເລັດມັກຜົນ ຂໍໃຫ້ຢູ່ດີມີແຮງ ຂໍຫຼາຍສິ່ງຫຼາຍຢ່າງ. ແຕ່ສ່ວນໂຕໂອມາມື້ນີ້ກະບໍ່ໄດ້ຂໍຫຍັງ ບໍ່ໄດ້ຂໍຫຍັງເປັນລາບເປັນຊັບ ຂໍແຕ່ສຸຂະພາບແຂງແຮງ. ໃນຄວາມເຊື່ອໂອ ຄືວ່າຖ້າເຮົາມີສຸຂະພາບທີ່ແຂງແຮງ ເຮົາກໍສາມາດຫາຊັບໄດ້ ອາດຊິຫຼາຍກ່ອນສິ່ງທີ່ເຮົາຂໍແບບໂຊກລາບກໍໄດ້. ແຕ່ວ່າໃນໃຈຄັນໄດ້ໂຊກລາບກໍດີຈັ່ງໜຶ່ງ ເປັນຜົນພອຍໄດ້ຫັ້ນນະ. ອັນນີ້ເປັນສາລາເພິ່ນ ເປັນສາລາໄວ້ຜູກຂໍ້ຕໍ່ແຂນ. ບໍລິເວນນີ້ກໍຈະເປັນພົມແດງ ຄົນມາຫຼາຍ ເບິ່ງຈາກຜ້າແດງ ຜ້າແດງຜູກຕາມບໍລິເວນຕົ້ນໄມ້ເນາະ. ໂອກໍຫາກໍມາເຫັນກັບຕາຫັ້ນແຫຼະ ສ່ວນຫຼາຍກໍເຫັນຈາກໂຊຊຽວ. ເພິ່ນດັງມານີ້ເກືອບປະມານຈັກ ເກືອບ 2 ປີແລ້ວໃດ໋ ວັດເພິ່ນເນາະ. ທີ່ຈິງວັດເພິ່ນກະສັກສິດທຸກວັດຫັ້ນແຫຼະ ແລ້ວແຕ່ມະນຸດເຮົາຈະໄປສັດທາວັດໃດ. ເພາະວ່າຄຳສອນຂອງສາສະໜາພຸດເຮົາສອນໃຫ້ເຮົາເປັນຄົນດີ ສອນໃຫ້ເຮົາຮູ້ຈັກບາບບຸນຄຸນໂທດເນາະ. ທຸກວັດກໍຈະສອນແບບນັ້ນເບິດ ຄູບາອາຈານກໍຈະສອນແນວນັ້ນໝົດເນາະ. ສັງເກດເບິ່ງຜ້າແດງ ປາດ ບັກຫຼາຍໆ. ຜູ້ໃດເຄີຍໄປກະຄອມເມັນບອກໂອແດ່ເດີ ວ່າໄປໄດ້ສິ່ງທີ່ປາດຖະໜາຫຍັງມາແດ່. ມາແລ້ວກະມາວົກເບິ່ງອັນແຄນເນາະ ແຄນນີ້ເປັນສັນຍະລັກຂອງເມືອງລາວ ມີແຄນມີຄ້ອງ. ອີກຢ່າງໜຶ່ງຫ້ອງນ້ຳເພິ່ນໜ້າຈະເຮັດຫາກໍແລ້ວ ງາມໆ ຫ້ອງນ້ຳເນາະ ສະອາດສະອ້ານ ແນມເບິ່ງໃກ້ໆ ຍັງສະອາດຕາລະ. ດຽວພາໄປເບິ່ງໃກ້ໆ. ແອບເຂົ້າໃຫຍ່ກໍເປັນສັນຍະລັກຂອງຄົນລາວຄືກັນ. ແອັບເຂົ້າໃຫຍ່ເນາະ ອູ່ເຂົ້າອູ່ນ້ຳ ສິ່ງທີ່ລ້ຽງຊີບໃຫ້ເຮົາໃຫຍ່ທຸກມື້ນີ້. ຫ້ອງນ້ຳເພິ່ນຈະບໍ່ໄດ້ແບ່ງໂຊນເນາະ ເພິ່ນມີແຕ່ຕິດປ້າຍໄວ້ ຜູ້ຍິງຜູ້ຊາຍ ກະລຸນາປົດເກີບ ທຳຄວາມສະອາດຊ່ອຍກັນ ເພາະວ່າຄົນມາວັດກັນຫຼາຍໆ. ຫ້ອງນ້ຳຖືວ່າສະອາດ ໂມເດີນ. ບໍລິເວນນີ້ເປັນບໍລິເວນຕິດແມ່ນ້ຳຂອງ ລຸ່ມລົງໄປນີ້ເປັນແບບ ເປັນຫາດເປັນບຸ່ງນະ ເພິ່ນກະກຳລັງເອົາຕົ້ນມະພ້າວມາປູກໄວ້ ກະຊິເປັນສວນ ເອົາໄວ້ໃຫ້ຄົນລາວຊາວພຸດໄດ້ຍ່າງໄດ້ຫຼິ້ນເນາະ. ຝັ່ງຊ້າຍມືນີ້ກະຊິເປັນ ເພິ່ນຮ້ອງສິມເນາະ ຍັງບໍ່ໄດ້ທັນແລ້ວເທື່ອ. ລານຈອດລົດກະກວ້າງຂວາງ. ຜູ້ໃດຢາກມາກາບໄຫວ້ກະເຊີນຊວນເດີ້. ຝາກກົດໄລ້ ກົດຊັບສະໄຄຣບຄລິບນີ້ໃຫ້ແດ່ ເປັນກຳລັງໃຈໃຫ້ໂອໄດ້ໄປທ່ຽວວັດ ພາທຸກຄົນໄດ້ທ່ຽວເລາະວັດຢູ່ບ້ານເຮົາເນາະ ຢູ່ນະຄອນຫຼວງ ຫຼື ຕ່າງແຂວງ. ໂອໄດ້ມີໂອກາດໄດ້ໄປທ່ຽວເນາະ ຫຼື ມີໂອກາດເຮັດສວນກະຊິລົງໃຫ້ເບິ່ງເດີ້.